ສະບາຍດີພີ່ນ້ອງ, ມື້ນີ້ເປັນງານບຸນຫໍ່ເຂົ້າ ຫໍ່ເຂົ້າປະດັບດິນ ເຮົາຈະທຳບຸນເບິ່ງຄົນງານ. ວ່າແທ້ ເປັນການຕັກບາດ ປະເພນີຂອງລາວ. ຍັນໂນ ວິວັງ ຈະຕຸ ປັດຈະຍັງ ອະປັດຈະວີ ປິຕວາ ໂຍ ປິນດະປາໂຕ ວິໂພໂກ ນາມະ ສັບເພ ໄມຫັງ ອິມິ ສັດຕັງ ທານັງ ປະນະ ສັດຕະ ສຸກິຕາ ເວລາ ປະນະ ປັດຈານິ ຕັນ ຕຸ ສຸ ຂະ ຕະນັງ ສຸ ເກ ພະ ປະລິ ປາ ທານັງ ລຸກຂະ ມັນ ຈັງ ພິ ໂພ ພິ ສັງ ລາ ຕະນາ ນາ ຄືພໍ່ໃຫຍ່ເນາະ ພໍ່ໃຫຍ່ບ້ານຫາດ. ມື້ນີ້ກໍເປັນງານເຮັດບຸນເນາະ ຂອງປະເພນີລາວເຮົາ. ອັນນີ້ກໍອ້າຍໃຫຍ່ເພິ່ນ ຊາວບ້ານຫາດໃຫຍ່ຂອງເຮົາ ເມືອງຫີນບູນ ແຂວງຄຳມ່ວນເນາະ. ມື້ນີ້ກໍເຕົ້າໂຮມກັນມາໃສ່ບາດເນາະ ເປັນສິລິມົງຄົນ. ອັນນີ້ກໍຖືວ່າເປັນຮີດຄອງປະເພນີລາວເຮົາເນາະ ພີ່ນ້ອງເນາະ. ທຸກປີຮອດຍາມມາກໍຕ້ອງໄດ້ໃສ່ບາດ ຄືການໃສ່ບາດເປັນງານຫໍ່ເຂົ້າປະດັບດິນ. ຢ່າງກະຢາຍດຽວເລີຍແມ່ ເອົາໄປຮຸບໄວ້ຈະນຳ. ນີ້ກໍຄືຊາວບ້ານຫາດໃຫຍ່ຂອງເຮົາ ເມືອງຫີນບູນເນາະ. ພະຍາຍາມໃຫ້ເຮົານີ້ ເຮັດຕາມຮີດຕາມຄອງ ວ່ານີ້ລະມື້ງານບຸນນີ້ລະວ່າ ຂ້ອຍເປັນເຈົ້າຕາມວັດສາສະໜາ ຂອງພະ ເໂອ້ ມຶງບໍ່ເຊີມາເລີຍ ບໍ່ເຊີໄປເດີນດຽວນີ້ຕາ. ທຳບຸນນຳກັນພີ່ນ້ອງ ທຳບຸນນຳກັນເບິດສູ່ຜູ້ສູ່ຄົນເນາະ ຊາວບ້ານຫາດໃຫຍ່ຂອງເຮົາເນາະ. ມື້ນີ້ຄືເປັນຜູ້ໃຫຍ່ເພິ່ນເນາະ ໃນບ້ານບໍ່ ຄະນະໃຫຍ່. ອັນນີ້ກໍຄືເປັນຊາວໜຸ່ມບ້ານຫາດໃຫຍ່ຂອງເຮົາເນາະ ຕັກບາດມື້ນີ້. ບ້ານຫາດໃຫຍ່ ເມືອງຫີນບູນ ແຂວງຄຳມ່ວນຂອງເຮົາເນາະ ພີ່ນ້ອງເນາະ. ຄືການທຳບຸນຮ່ວມກັນເນາະ ມື້ນີ້ເປັນມື້ສຳຄັນ ມື້ນັບ 14 ຄ່ຳ. ບຸນກັນເດີພີ່ນ້ອງເດີ ບຸນກັນເດີ. ໂອ້ ມາທີ່ມາກ່ອນນີ້ ສາມເທື່ອກ່ອນ. ຄ່ອຍຂະຫຍັບເທື່ອເລັກເທື່ອໜ້ອຍເນາະ ຄ່ອຍຍ່າງ ຍ່າງໄວ້ຫຼາຍຕ່ຳກັນເນາະ. ນີ້ກໍຄືການທຳບຸນ ຕາມຮີດຄອງຂອງລາວເຮົາເນາະ ຂອງລາວທັງໂລກ. ຕົກຮອດເພິ່ນໄດ້ລົງໃສ່ບາດທຳບຸນນຳກັນ. ເອົາຕຸກມາເດີ. ຊາວບ້ານຫາດໃຫຍ່ເພິ່ນມາໃຫ້ເພິ່ນແກງເຂົ້າໜຽວ. ເອົາ ເລາະເບິ່ງນຳກັນເນາະວ່າ ຊິມີໜ້ອຍມີຫຼາຍປານໃດເນາະ. ບໍ່ນາ ຜູ້ຊາຍຕັກໃຫ້ນຳໝົດເດີ ເຈົ້າຢູ່ຂ້າງ. ໂອ້ ຍັງຫຼາຍເນາະພີ່ນ້ອງເນາະ ຍັງຫຼາຍຄົນຢູ່. ຍາວທຽລະດາດເລີຍພີ່ນ້ອງ. ແຕ່ວ່າຍັງຫຼາຍຢູ່ເນາະພີ່ນ້ອງເນາະ ຍັງບໍ່ເບິດງ່າຍ. ໂອ້ ບັນຍາກາດກະສວຍງາມດີເນາະພີ່ນ້ອງເນາະ ຕອນນີ້ເນາະ ກະເປັນປວງຊົນຂອງຄົນລາວເຮົາເນາະ. ນີ້ຄືສະຖານທີ່ວັດບ້ານຫາດໃຫຍ່ເຮົາເນາະ ເມືອງຫີນບູນ ແຂວງຄຳມ່ວນ. ເຮີ້ຍ ເປັນຮີດຄອງຂອງລາວຕັກບາດ ງານປະຈຳ 2024. ມີແຕ່ຜູ້ງາມເນາະພີ່ນ້ອງເນາະ ມື້ນີ້ເນາະ ປົກກະຕິບໍ່ງາມປານນີ້ນະ ແຕ່ລະເທື່ອ ພິເສດຂະໜາດມື້ນີ້. ມື້ງາມຍາມດີເນາະພີ່ນ້ອງ ມີແຕ່ຜູ້ງາມມື້ນີ້ ພິເສດ ພິເສດກ່ອນທຸກມື້. ເອົາ ມື້ນີ້ເປັນມື້ງາມຍາມດີເນາະພີ່ນ້ອງເນາະ ມີແຕ່ຜູ້ງາມໆ ວ່າແປກໆ ມື້ນີ້ເປັນມື້ເອົາບຸນເນາະພີ່ນ້ອງເນາະ. ອັນນີ້ກໍກຸ່ມຄູບາບ້ານຫາດເພິ່ນວ່າ ບ້ານຫາດໃຫຍ່ ເມືອງຫີນບູນ ແຂວງຄຳມ່ວນເຮົາເນາະ ເພິ່ນວ່າ ໂສດເພິ່ນວ່າ ມີໃຜຕ້ອງການກໍມາທາງນີ້ເດີ. ມາຖ່າຍຜູ້ບ່າວຢູ່ ແລ້ວໄປຖ່າຍສາວວຽງຈັນແດ່ນະ. ມາມື້ໃດເນາະ ສາວວຽງຈັນນີ້ມາມື້ໃດເນາະ? ສາວວຽງຈັນເພິ່ນກໍມາໃສ່ບາດເນາະພີ່ນ້ອງເນາະ. ໂສດບໍ່ນີ້? ໂສດເບິດແລ້ວ ເຫຼືອແຕ່ຄວາມບໍ່ໂສດເພິ່ນວ່າ ເອົາບຸນຢ່າງດຽວມື້ນີ້. ມີແຕ່ຜູ້ງາມພີ່ນ້ອງເອີຍ ມື້ນີ້ຊາວບ້ານຫາດໃຫຍ່ຂອງເຮົາ ເມືອງຫີນບູນຂອງເຮົາ. ອັນນີ້ກໍເປັນສະຖານທີ່ວັດວາອາຮາມເນາະ ຂອງບ້ານຫາດໃຫຍ່ເຮົາເນາະ ເປັນທີ່ທຳມະຊາດກໍສວຍງາມ ບັນຍາກາດກໍແຈ່ມໃສດີມື້ນີ້ ເປັນແຕ່ຝົນບໍ່ຕົກເນາະພີ່ນ້ອງເນາະ. ອັນນີ້ກໍສະຖານທີ່ກໍຄືໃນສາລາເນາະພີ່ນ້ອງເນາະ. ສາວບ້ານຫາດຫວາ? ນີ້ກໍເປັນສະຖານທີ່ໃນສາລາເນາະພີ່ນ້ອງເນາະ. ເຕັມສາລາພີ່ນ້ອງ ບ້ານເຮົາຫຼາຍເດ້ພີ່ນ້ອງ ຈົນບໍ່ມີບ່ອນວ່າງເລີຍ. ເປັນສາລາ ເປັນສາລາເນາະ ບ້ານຫາດໃຫຍ່ເຮົານີ້ ປຸ້ງເລີ່ມດີເນາະ ຮັບສິນຮັບທານເນາະ. ບັນຍາກາດສົດໆເນາະ. ສົດໆ ຕັກບາດ ລວມດອກ ໜ້າກໍມີ ພໍດີເລີຍ ວ່າເຂົາດອກບາດນີ້. ອອກເລີຍໄປເລີຍວ່າ ເປັນສົບປະຫຼຸດຊະ ບໍ່ມີທີ່ພູ ເພິ່ນເລີ່ມຕັກບາດ ປີກາຍນີ້ກໍບໍ່ໄດ້ເຮັດເລີຍນະ ບໍ່ຫົວນີ້ ປີນີ້ລອງເບິ່ງ ເທື່ອກໍບໍ່ທັນ ພັນພະນາ ນີ້ກໍຜູ້ຫຼັກຜູ້ໃຫຍ່ໃນບ້ານໃນເມືອງເຮົາເນາະ ທຳວັດທຳວາ ຜູ້ຫຼັກຜູ້ໃຫຍ່ໃນບ້ານຫາດຂອງ ໃນວັດໃນວາ ສະຖານທີ່ບ້ານໃຫຍ່ ນີ້ຈຸດນີ້ກໍປ່ອຍມັນບັດນີ້ມັນຂຶ້ນເລີຍນະ ຄົນບໍ່ໄດ້ຫຼາຍປານໃດ ຄົນບໍ່ໄດ້ຫຼາຍ ບໍ່ ຖ້າກໍຍົກໜຶ່ງບາງຢ່າງນີ້ແມ່ນວ່າໜັກຫັ້ນ ແຕ່ວ່າຝົນປີນີ້ໄດ໋ ຫຼາຍເດ້ຝົນປີນີ້ນະ ເຂດເຮົາມັນບໍ່ເຖິງ ມັນບໍ່ເຖິງ ແມ່ນບໍ່ແນ່ ຝົນຫາກະວ່າໜຶ່ງໄດ໋ ຝົນແທ້ນີ້ຕັດກາງ ແຕ່ເດືອນນີ້ອອກມາກໍຍັງບໍ່ໄດ້ປານໃດເນາະ ຕົ້ນກາງ ຫາກໍມັນຝົນວ່າງ ໂອ້ຍ ກັນຈື່ຢູ່ກັນເມື່ອຢູ່ຄຳລູກກັນຢູ່ນາຫີນນະ ມັນໜັກກວ່ານັ້ນລະ ເບິ່ງ 15 ມື້ດີໆ ດິນຢູ່ວ່າຫັ້ນ ກໍວ່າຢູ່ນາຫີນນະ ແນ່ເລີຍ. ກໍສູ້ເນາະພີ່ນ້ອງເນາະ ອົດທົນເນາະ ເຮັດຈັ່ງໃດ ບຸນບ້ານເຮົາ ວັດບ້ານເຮົາ ແດດຮ້ອນກໍອົດກໍສູ້ເນາະພີ່ນ້ອງເນາະ ຢາກໄດ້ບຸນເນາະ ບໍ່ອົດບໍ່ທົນກໍບໍ່ໄດ້ອີ່ຫຼີເດ້ພີ່ນ້ອງເນາະ ແດດຮ້ອນກໍອົດພີ່ນ້ອງເອີຍ ທຳບຸນ ໃຈນີ້ແຫຼະວ່າຊັ້ນຊະ ຜູ້ໃດມີໃຈສັດທາ ຜູ້ແລ້ວແຕ່ເນາະ ເພື່ອສົມທົບທຶນ ເລື່ອງລົດຂົນ ໃສ່ສາລາເນາະ ມີທຶນໜ້ອຍໄດ້ດີ ແມ່ເຮີໂປນີ້ຖືຜ້າຢູ່ນີ້ ເຮີໂປນີ້ຖືຜ້າຢູ່ນີ້ ທີ່ນີ້ທາງອາດຕະມາເອງຖືວ່າເນາະ ນີ້ຄືການທຳບຸນ ເອົ້າ ບັດນີ້ບຸນຕຶບເຂົ້າມາອີກແລ້ວ ອີກວ່າຊິວ່າ ມາ ຄະນະກຳມະການເພິ່ນ ຜູ້ໃດມີໃຈສັດທາ ໄປເດີ ເພິ່ນຍັງລົງມື ຄອຍເດີພີ່ນ້ອງເດີ ບໍ່ຟ້າວບໍ່ຟັງເດີພີ່ນ້ອງເດີ ຄອຍໄປຄອຍມາເນາະ ເຮັດບຸນບ້ານເຮົາເນາະ ຈັກໜ້ອຍຂັນຫຼຸດມື ຢຳເຂົ້າຫຼຸດມືເດີພີ່ນ້ອງ ບຸນບ້ານເຮົາ ຄອຍໄປຄອຍມາ. ມັນບໍ່ຄືດຽວກັບອັນນັ້ນໄດ້ແຫຼະ ບໍ່ຄືນັກທຸລະກິດເພິ່ນເວົ້າມັນງ່າຍໆເນາະ ເຮົາຄວາມສາມັກຄີກັນ ຜູ້ 10 ກໍແລ້ວແຕ່ ຖ້າເປັນຍາດໂຍມຜູ້ໃດໂມວາທານ ເພິ່ນກໍຊິ ຄືແລ້ວ ເອົາໂຕະເອົາຕັ່ງໄປທາງພຸ້ນເດ້ ນີ້ເດ້ ນີ້ເດ້ ທາງກຳມະການ ທາງຫົວໜ້າ ພໍ່ເຮືອງເພິ່ນຈົດຊື່ຈົດສຽງ ຄອຍເດີພີ່ນ້ອງເດີ ບໍ່ໄດ້ຍິນຊື່ຍິນສຽງເນາະ ຄອຍຍ່າງຄອຍໄປຄອຍມາເດີພີ່ນ້ອງ ບໍ່ໄດ້ທາງ ແລ້ວແຕ່ເຮົາແຕ່ໃຈເຮົາເນາະ ຈິດໃຈໃສ່ສັດທາ ເຮົາບໍລິຈາກເທົ່າໃດ ແຕ່ຊັບສິນມັນເປັນນັ້ນ ການບໍລິຈາກທານເພິ່ນວ່າ ການບໍລິຈາກທານສ້າງເປັນທຸກທຶນຂອງ ຄືວ່າທາງນັ້ນນະ ໃນຂໍ້ສັນຍາ ຄອຍໄປຄອຍມາເດີພີ່ນ້ອງເດີ ຢ່າຍາດກັນເດີ ຄອຍວາງຄອຍປົງເນາະພີ່ນ້ອງເນາະ ຈັກໜ້ອຍແອບເຂົ້າເງິນຂະໜົມຫຼຸດມືເດີພີ່ນ້ອງເອີຍ ຄອຍໄປຄອຍມາ. ອັນນີ້ຄືການອັດຄລິບສົດເລີຍເນາະພີ່ນ້ອງເນາະ. ຕົວນ້ອຍສອງອົງນີ້ ອັນນີ້ໜ່ວຍ ອັນນີ້ພາຍ້າຍໃສ່ທາງໃດກໍໄດ້ ເອົາອອກຄືກັນ. ຄອຍຈັບຄອຍໃສ່ພີ່ນ້ອງ ຄອຍເຄື່ອນເທື່ອເລັກເທື່ອນ້ອຍເນາະ. ຈັກໜ່ວຍຈັກຂວາເຫຼືອຈັກບໍ່ ບ້ານເຮົາຄ່ອຍໆ. ບໍ່ຟ້າວບໍ່ຟັງເນາະ. ຈັ່ງໃດກໍມື້ນີ້ເປັນມື້ພັກມື້ກຳເບິດມື້ແລ້ວ ຈັກໜ້ອຍຕຳກັນ. 500 ບາດ 500 ບາດ ອະນຸໂມທະນາເພິ່ນເນາະ ສົມທຶນເພິ່ນວ່າ ຂໍໃຫ້ອາຍຸວັນນະສຸຂະພະລະເດີ ຄິດສິ່ງໃດຂໍໃຫ້ໄດ້ສົມຄວາມໝາຍ ໄປຫາມາສູ່ທາງໃດກໍຂໍໃຫ້ລ່ຳລວຍ ອາຍຸວັນນະສຸຂະພະລະເດີ ໃສ່ແລ້ວຢ່າເອົາຄືນເດີ ຜູ້ນ້ອຍໆ ວາງແລ້ວເອົາຄືນບໍ່? ຫຼືວ່າສິງນາ ຍັງຢູ່ບໍ່ດົນເດ້ 10 ກວ່າວັນເນາະ ເອົາ ໃກ້ເວລາກໍໃກ້ສຳເລັດເສັດສິ້ນເນາະ ພີ່ນ້ອງເນາະ ພີ່ນ້ອງເຮົາກໍບາງລົງ ບາງລົງແລ້ວ ຕອນນີ້ໃກ້ສຳເລັດເສັດສິ້ນໄປແລ້ວເນາະ ພີ່ນ້ອງເນາະ ອົດໃຈລໍ. ເຕັມທີ່ເນາະ ພີ່ນ້ອງບ້ານຫາດເຮົາເນາະ ດຳນາກໍແດດຮ້ອນ ໃສ່ບາດກໍແດດຮ້ອນເນາະ ພີ່ນ້ອງເນາະ ອົດທົນ ອົດທົນ. ຄົນກໍໄດ້ສອງ ປາກໍໄດ້ສອງ. ຍັບຈໍ້ໝໍ້ເຂົ້າມາເນາະ ພີ່ນ້ອງ ໃກ້ຊິເບິດແລ້ວເດີ ພີ່ນ້ອງເດີ. ຊາວບ້ານຫາດໃຫຍ່ເຮົາ ມາເດີ ງານຈົບໆ ເນາະ ພີ່ນ້ອງເນາະ ມາທຳບຸນກັນ ແຕ່ລະສິນກໍເຂົ້າວັດເຂົ້າວາຢູ່ເນາະ ເຖິງວ່າບ້ານເຮົາຈະນ້ອຍ ແຕ່ກໍທຳບຸນນີ້ບໍ່ນ້ອຍໃຈເນາະ ພີ່ນ້ອງເນາະ ເຕັມທີ່ເລີຍພີ່ນ້ອງ. ຫຼາຍແສງເດ້ ເອົາ ສະບາຍດີເນາະ ພີ່ນ້ອງເນາະ ຕອນນີ້ບ່າວພອຍກໍມາຮອດຂັ້ນສຸດທ້າຍເນາະ ຕອນນີ້ເນາະ ຄືວ່າຕັກບາດເປັນອັນສຳເລັດເສັດສິ້ນ. ຄລິບນີ້ຂໍຈົບລົງສ່ຳນີ້ເນາະ ພີ່ນ້ອງເນາະ ບາຍບາຍ.